Good morning ສະບາຍດີທຸກຄົນ ຕອນເຊົ້າສະບາຍດີ. ມື້ນີ້ກະອາກາດດີເນາະ ຂອງວັນທີ 25 ເນາະ. ຕອນເຊົ້າເວລາ 5 ໂມງ ມືດໆ ອອກກຳລັງກາຍ ຍ່າງເລາະ ຄາດີໂອຕອນເຊົ້າ ສູດອາກາດບໍລິສຸດເນາະ. ອັນນີ້ເຂດໃນເມືອງທ່າແຂກ ແຂວງຄຳມ່ວນເນາະ ລິມຂອງ ລິມໂຂງ ໃຈກາງເມືອງນ້ຳພຸ. ຕອນນີ້ຍ່າງ ຄົນຈະໜ້ອຍໆ ໜ້ອຍໜຶ່ງເນາະ ຕາເວັນຂຶ້ນໆ ໜ້ອຍໜຶ່ງ ປະມານ 5 ໂມງເຄິ່ງ 6 ໂມງ ຄົນຈະຫຼາຍແດ່. ຕອນນີ້ຂ້ອຍກະຍ່າງຜູ້ດຽວ ຢາກມືດໆ ຢ້ານແດ່ ຢ້ານໝາດອກ ບໍ່ແມ່ນຢ້ານຫຍັງ. ສຸຂະພາບມາກ່ອນເນາະ. ແຂງແຮງກະໄປຍໍເຄື່ອງ ຍໍຂອງ ກະເປົາໃຫ້ລູກຄ້າຂຶ້ນຫ້ອງພັກຫ້ອງຫຍັງເນາະ. ລືມແນະນຳຕົວ ຂ້ອຍບໍລິການລົດຕູ້ທ່ອງທ່ຽວເນາະ ແລະ ໂຮງແຮມ. ເປັນມີທັງບໍລິສັດທົວເນາະ ແລ້ວກະຈັດທົວ ຈັດທຣິບ ຈັດລົດ ຈັດລາງ ໄດ້ເບິດທຸກຢ່າງ. ຢາກໄດ້ຫ້ອງພັກ ຢາກໄດ້ລົດຫຍັງກະບອກໄດ້. ອັນນີ້ບໍລິສັດ BL ເນາະ ບໍລິສັດທ່ອງທ່ຽວຄືກັນເນາະ ຢູ່ໃກ້ໆກັນນີ້ແຫຼະ. ແລ້ວກະລົດເຊົ່າເນາະ ຂອງທ່ານກ້ອງເນາະ ປະທານສະມາຄົມລົດຕູ້. ອັນນີ້ກະໃຈກາງເມືອງ. ອັນນີ້ຫໍເນາະ ຫໍທີ່ລະລຶກ ອັນນະ ປະຫວັດສາດເກົ່າຂອງເມືອງທ່າແຂກເນາະ ໂຕນີ້. ປ້າຍຈະຂຽນໄວ້ຕາມນີ້ເນາະ ແຫຼ່ງທ່ອງທ່ຽວພ້ອມ ຄັກໆໆ ໂຕນີ້. ອັນນີ້ເປັນບໍ່ນ້ຳສ້າງເນາະ ສິລາລຶກບາງຢ່າງເນາະ ເຫດການປະຫວັດສາດເນາະ ໂຕນີ້. ອາກາດດີຕອນເຊົ້າຂອງວັນທີ 25 ເດືອນ 12. ອັນນີ້ກະເລີ່ມແຈ້ງແລ້ວ ກະມີນັກປັ່ນລົດຖີບ ນັກເດີນຫຼິ້ນ. ອັນນີ້ກຸ່ມສະມາຄົມເນາະ ສະມາຄົມທ່າບັກສຸຂະພາບ ເດີນຫຼິ້ນທ່າເຮືອ ເຂດທ່າເຮືອທ່າແຂກ ເຊື່ອມຕໍ່ກັບນະຄອນພະນົມເນາະ ລະຫວ່າງຄົນໄທກັບຄົນລາວ ສາມາດຂ້າມໄປຫາສູ່ກັນໄດ້ສະບາຍເນາະ ເປັນດ່ານປະເພນີທ້ອງຖິ່ນ. ອັນນີ້ປະທານເພິ່ນເນາະ ອັນນີ້ລຸງຄຳພົງ. ບົດບາດຢູ່ນີ້ກະຄືສະມາຄົມສຸຂະພາບເນາະ ຂອງທ່າບັກທ່າເຮືອ. ນາຍແຂກ ມີແຕ່ຜູ້ອາວຸໂສເນາະ ເພື່ອສຸຂະພາບ. ມາຍ່າງຫຼິ້ນແລ້ວ ມາຈິບກາເຟ ຈິບຊາ. ຈັກໜ້ອຍເພິ່ນກະຈັດງານລ້ຽງປີໃໝ່ເນາະ ສົ່ງທ້າຍປີ 2024. ອັນນີ້ເປັນດ່ານທ່າເຮືອ ເພິ່ນຊິຈັດຢູ່ແຖວນີ້ແຫຼະ ຕອນເຊົ້າເນາະ. ຕອນນີ້ກຳລັງມາຈາກການຍ່າງເນາະ ແຕ່ລະຄົນ ແລ້ວກະມາລວມກັນນີ້ ກິນກາເຟຊາລົມກັນເນາະ ເພື່ອສຸຂະພາບ ແລ້ວກະມີກິດຈະກຳເນາະ ຮ່ວມກັນ. ຂ້ອຍກະດີໃຈໄດ້ມາພົບກັບຜູ້ທີ່ມີອາຍຸ ແລ້ວກະແຂງແຮງນຳກັນ ເພື່ອເຮັດບໍລິການລົດຕູ້ທ່ອງທ່ຽວໃຫ້ດີທີ່ສຸດເນາະ ແລ້ວກະບໍລິສັດທ່ອງທ່ຽວ ຈັດທົວຈັດທຣິບ ລາວ ໄທ ຫວຽດນາມ ບໍລິການລົດເຊົ່າເໝົາຄັນເນາະ ລາຄາກັນເອງ. ຂໍຂອບໃຈ ສະບາຍດີ.